ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ເຮົາມາອັດຄລິບໃຫ້ພີ່ນ້ອງໄດ້ເບິ່ງບັນຍາກາດຍາມເຊົ້າເນາະ ຢູ່ທາງບ້ານທາງເມືອງເຮົາ. ນີ້ຈະໄດ້ຍິນສຽງ ສຽງຫຍັງ? ສຽງຈັກກະຈັ່ນຮ້ອງເນາະ ເພາະວ່າສວນຫຼັງບ້ານ ແຕ່ວ່າຕິດກັບເຮືອນຫັ້ນແຫຼະເນາະ. ແຕ່ວ່າຍາມເຊົ້າເຮົາຕ້ອງໄດ້ຫົດ. ອັນນີ້ແມ່ນເບ້ຍກາເຟເນາະ ທີ່ວ່າເຮົາໄດ້ຫົດນີ້ເນາະ ເປັນເບ້ຍກາເຟນ້ອຍ ຫຼືວ່າອາຣາບິກາເນາະ ພີ່ນ້ອງເນາະ ບາງຄົນເອີ້ນເນາະ. ເປັນພັນດັ້ງເດີມ ຂໍ້ຖີ່ ໃບໜາ ຍອດສີແດງຊ້ຳເນາະ ແລະກະທົນຕໍ່ແດດພີ່ນ້ອງ. ນີ້ ແລ້ວປີນີ້ແມ່ນເຮົາຊິໄດ້ລົງມືປູກເອງເນາະ. ອັນນີ້ແຕ່ວ່າເປັນເບ້ຍໃຫຍ່ເນາະ ເບ້ຍທີ່ວ່າເຮົາບົ່ງປີກາຍ ແລະເບ້ຍໃຫຍ່ແລ້ວເຮົາຈະປູກງ່າຍ ເວລາເຮົາຖາງຫຍ້າກໍຊິເຫັນງ່າຍ ເຫັນໄວຈັ່ງຊີ້ນະ ມັນຊິບໍ່ມີຄວາມສ່ຽງປານໃດ. ຖ້າເປັນເບ້ຍນ້ອຍແລ້ວຊິມີຄວາມສ່ຽງເນາະ. ແຕ່ວ່າເວົ້າເລື່ອງງາມນີ້ແມ່ນເບ້ຍນ້ອຍເດີງາມ ເພາະມັນຊັດດີເນາະ ເວລາເຮົາປູກ. ເບ້ຍໃຫຍ່ອາດຈະບໍ່ຊັດປານໃດ. ແຕ່ວ່າເບ້ຍກຳລັງງາມເລີຍ. ເດືອນ 6 ໜ້າຈະພໍປູກເນາະປີນີ້ ເພາະວ່າຝົນຕົກໄວເດ້. ສອງສາມມື້ຫົດເທື່ອໜຶ່ງກໍໄດ້ເນາະ ເພາະວ່າຊ່ວງນີ້ມີຝົນແດ່. ຖ້າບໍ່ມີຝົນເຮົາຕ້ອງໄດ້ຫົດທຸກມື້ ເຊົ້າແລງ ເຊົ້າແລງ. ຖ້າບໍ່ດັ່ງນັ້ນແລ້ວມັນຈະຫ່ຽວ ແດດແຮງເນາະ. ເບ້ຍກຳລັງງາມ ແຕ່ວ່າເຮົາຕ້ອງໄດ້ຮັກສາເນາະ. ເວລາເຮົາໄປປູກແລ້ວມັນກໍງາມເລີຍ ບັດນີ້ເຮົາກໍຮັກສາເລີຍ. ອັນນີ້ມັນແຕກງ່າມັນແຫຼະພີ່ນ້ອງ ເວລາເຮົາໄປປູກມັນກໍແຕກງ່າເລີຍ ແລ້ວກໍດອກ. ແຕ່ວ່າພັນມາໃໝ່ກໍມີເນາະ ແຕ່ວ່າເຮົາບໍ່ຢາກໄດ້ປານໃດ. ພັນມາໃໝ່ຂໍ້ຫ່າງ ແຕ່ພັນເກົ່ານີ້ງາມ ຂໍ້ກະຖີ່ ທົນແດດອີກ. ອັນນີ້ແມ່ນເບ້ຍກຳລັງໃຫຍ່ພີ່ນ້ອງ ແຕ່ວ່າກໍຫຼາຍພັນຢູ່ເນາະ. ເຫຼືອງົວຢຽບ ເຫຼືອໄກ່ເຂ່ຍ ກໍຊິປະມານນີ້. ຄວາມງາມ ອັນນີ້ຫຼັງຈາກຫົດແລ້ວ ເຮົາກໍຊິໄປປິດນ້ຳເນາະ. ປິດນ້ຳກ່ອນ. ເວລາຫົດກໍມີໂຕຖືກໂຕບໍ່ຖືກເນາະພີ່ນ້ອງເນາະ ເພາະມັນຈຳນວນຫຼາຍເດ້. ນີ້ ໂອ້ຍ ຫຍ້າກໍເກີດນຳບາດນີ້. ອ້າວ ມັນຄືຍັງໄຫຼຢູ່ເນາະ. ປິດບໍ່ຖືກໝ່ອງພີ່ນ້ອງ ລືມໄປ. ນີ້ໝ່ອງປິດນ້ຳ ກະວ່າຢູ່ ມັນຄືໄຫຼວ່າຊັ້ນເນາະ. ເຫຼືອໄກ່ເຂ່ຍພີ່ນ້ອງເອີຍ ເຮັດຫຍັງກະໄດ້. ກຳລັງຂຽວ ກຳລັງງາມ. ເດືອນ 6 ລົງມືປູກ. ໂຕຢູ່ໃນມັນກະຊິນ້ອຍເນາະ ມັນໃຫຍ່ບໍ່ທັນໝູ່. ຄວາມງາມພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າໃບ ແຕ່ມັນສູງເນາະ. ງາມແຮງ ພໍດີປູກເລີຍ. ນີ້ແຕກງ່າແລ້ວເດ້ນີ້. ຫຼັງຈາກນັ້ນແລ້ວເຮົາກະຊິແຍກອອກເນາະ ກົກໂຕນ້ອຍໆນີ້ອອກ ອອກ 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 ແລ້ວເອົາໄວ້ຕ່າງຫາກ ໂຕໃຫຍ່ໄວ້ແຕ່ໂຕໃຫຍ່ ໂຕນ້ອຍໄວ້ແຕ່ໂຕນ້ອຍ ແລ້ວມັນຈັ່ງຊິໃຫຍ່ພ້ອມກັນ. ອັນນີ້ກົກໝາກຂີ້ເຫຼັກພີ່ນ້ອງ. ເລີ່ມຂຽວເລີ່ມງາມ. ບັນຍາກາດຍາມເຊົ້າ. ນີ້ກະເລີ່ມງາມ ແຕ່ກ່ອນຂີ້ລ້າຍ ຂີ້ລ້າຍເນາະ ເລີ່ມງາມແລ້ວ ອາທິດໜ້າເຮົາກະຫົດອີກ. ເຮົາກະພໍໄດ້ປະຢັດຕົ້ນທຶນເນາະ. ແຕ່ວ່າອາທິດນີ້ເລີຍບໍ່ໄດ້ຫົດຊ້ຳ ຄັນເຮົາຫົດມັນກະຊິງາມຕໍ່ເລີຍ. ໂອ້ ສະອອນເດ້ ຄວາມມັນອ່ອນມັນງາມເນາະ. ໂອ້ ງາມແຮງ.